ຜັກໜາມ ເກັບຜັກໜາມ. ໂອ້ ມີແຕ່ຍອດງາມໆ. ປາດໂທ້ ທຸກຄົນ ຜັກໜາມຂອງປ່າເດ້ນີ້ເນາະ. ຂອງແຊບກໍວ່າແມ່ນ ທຸກຄົນເອີຍນີ້ເນາະ. ເຄິ່ງ ກຳລັງເຄິ່ງ ກຳລັງເຄິ່ງ. ປາດໂທ້ ທຸກຄົນເອີຍເນາະ. ເລີ່ມຄ່ຳແລ້ວທຸກຄົນ ບັດນີ້ເນາະ. ຍັງອີກປະມານ 3 ຫຼັກ ຫຼື 4 ຫຼັກນີ້ແຫຼະທຸກຄົນເນາະ ຈັ່ງຊິຮອດບ່ອນພັກເຊົາກໍວ່າແມ່ນທຸກຄົນເອີຍ. ບ່າວຮຽງເພິ່ນຂຸດນ້ຳ ເປັນໃດບຸນຮຽງ? ເສຍເລີຍ. ເອົ້າ ຄືວ່າເສຍ? ແມ່ນມີແປ້ວຂຶ້ນບໍ່? ໂອ້ ມາຢາມກັບດັກທຸກຄົນ ມາພໍ້ລິງລົ້ມ. ລິງລົ້ມມັນເປັນໂຕແບບນີ້ເນາະ. ເອົາ ສະບາຍດີທຸກຄົນເນາະ. ມື້ນີ້ກໍພົບກັບຊ່ອງບ່າວສັນຍາຄົນເດີນປ່າກໍວ່າແມ່ນທຸກຄົນເນາະ. ຕອນນີ້ເຮົາກຳລັງເດີນທາງຂຶ້ນພູເຂົາທຸກຄົນ ກໍວ່າແມ່ນເນາະ. ປາດໂທ້ ທຸກຄົນເອີຍ ຖະໜົນຫົນທາງກໍຖືວ່າພໍສົມຄວນເຕີບທຸກຄົນເນາະ. ເພາະວ່າມື້ນີ້ເຮົາ ພາລະກິດຂອງເຮົາມື້ນີ້ ເຮົາຄິດວ່າຊິຂຶ້ນໄປພັກແຮມໃນປ່າທຸກຄົນ ຂຶ້ນພັກແຮມໃນປ່າເນາະ. ມື້ນີ້ເຮົາໄປກັບບ່າວຮຽງ ແລ້ວກໍບ່າວຕີທຸກຄົນເນາະ ໄປທັງສາມຄົນກໍວ່າແມ່ນ. ສາມ ຈະໄດ້ເດີນຂຶ້ນສູງກວ່າເກົ່າອີກທຸກຄົນເນາະ. ມື້ນີ້ບ່າວສັນຍາຄົນເດີນປ່າຄິດວ່າຊິໄປພັກແຮມ ແລ້ວກໍຫາຢູ່ຄົວກິນທຸກຄົນເນາະ. ທາງທີມງານເພິ່ນຈະໄປຖ້າກ່ອນແລ້ວທຸກຄົນ ຢູ່ເທິງພຸ້ນເນາະ. ໂອ້ ທຸກຄົນ ບັນຍາກາດບ້ານເຮົາຂຶ້ນສູງສ່ຳນີ້ ຈະເຫັນໜ່ວຍພູທີ່ອ້ອມຮອບບ້ານເມືອງທຸກຄົນ. ກໍຄືເຮົາຂຶ້ນມາຈຸດສູງສຸດ ເຮົາຈະເຫັນພູຄືກັນທຸກຄົນ. ນີ້ທາງຂຶ້ນທຸກຄົນ ຖະໜົນທາງເນາະ. ຕອນນີ້ຮອດຈຸດເທິງແລ້ວກໍວ່າແມ່ນທຸກຄົນເອີຍ. ປາດໂທ້ ເມື່ອຍທຸກຄົນເນາະ. ເຮົາຈະໄດ້ຍ່າງລອດຖ້ຳ ຜະໜັງຖ້ຳນີ້ກໍວ່າແມ່ນທຸກຄົນ. ທາງບ່າວຮຽງເພິ່ນຍ່າງກ່ອນເນາະທຸກຄົນ. ໂອ້ ຢູ່ພຸ້ນ ຂຶ້ນມາຮອດນີ້ຈະເຫັນບ້ານຄົນທີ່ເຮົາຍ່າງມາເນາະທຸກຄົນ. ນີ້ຄືທາງລຸ່ມນີ້ຈະເປັນບ້ານຄົນທຸກຄົນ ບ້ານຄຳເຕີຍກໍວ່າແມ່ນເນາະ. ທາງເພິ່ນ ເພິ່ນຍ່າງໄວທຸກຄົນ ເພາະວ່າເພິ່ນເດີນປ່າຕະຫຼອດເນາະ. ທາງບ່າວສັນຍາບໍ່ໄດ້ເຄີຍເດີນ ກໍວ່າແມ່ນເນາະ. ປາດໂທ້ ເອົາ ສະບາຍດີ. ປາດໂທ້ ສະບາຍດີ ເອົາ ສະບາຍດີເດີບ່າວຕີເດີ ສູ່ຜູ້ສູ່ຄົນ. ອໍ ປາດໂທ້ ເຈົ້າຍ່າງໄວເນາະເຈົ້ານີ້ເນາະ. ບໍ່ຖ້າກັນເລີຍທຸກຄົນເອີຍ. ຊິພາໄປຍ່າງປ່າບາດນີ້ ໄປທ່ຽວປ່າກ່ອນເດີບາດນີ້ທຸກຄົນເອີຍ. ໄປທ່ຽວປ່າ ໄປຫາກິນ ພາບ່າວສັນຍາເນາະ ໄປ. ໂດຍ ໄປຫານອນຢູ່ປ່າກ່ອນຈັກສອງສາມຄືນ ຈັ່ງຊິລົງມາ. ບ່າວສັນຍານີ້ຊິໄຫວຢູ່ບໍ່ ບ່າວສັນຍານີ້? ຄິດວ່າອາດຈະໄຫວ ແຕ່ວ່າຕ້ອງໄດ້ໄປຊ້າແດ່ເນາະທຸກຄົນເນາະ. ເພາະວ່າອັນຍ່າງບໍ່ທັນອັນບ່າວຮຽງກັບບ່າວຕີເພິ່ນທຸກຄົນເນາະ. ເພິ່ນຊຳນານໃນການຍ່າງກໍວ່າແມ່ນທຸກຄົນ. ເບິ່ງບີແຂ້ງເພິ່ນເນາະ ເຄີຍໄດ້ໄປປ່າຢູ່ບໍ່? ເປັນປັນໆ. ໂອ້ ທຸກຄົນເອີຍ ເຮົາບໍ່ຮູ້ວ່າເຮົາຊິໄຫວ ຫຼືບໍ່. ຍ່າງດຸ ຍ່າງດຸເນາະ. ນັ້ນແຫຼະ ມື້ນີ້ບໍ່ຮູ້ວ່າຊິໄປນອນໃສເນາະ ບ່າວຮຽງເນາະ. ໄປນອນໃສກໍນອນ ຊິພາໄປນອນ ແຕ່ວ່າໄລຍະທາງຊິປະມານ 20 ປາຍກິໂລ. ປາດໂທ້ ເພື່ອຊິຮອດຫັ້ນໃດ. ແມ່ນ. ປາດໂທ້ ທຸກຄົນເອີຍ. ອ່ະ ບັດນີ້ກໍຊິໄດ້ເດີນທາງຕໍ່ແລ້ວທຸກຄົນ. ຕອນນີ້ເລີ່ມເຂົ້າປ່າແລ້ວທຸກຄົນ ກໍວ່າແມ່ນເນາະ. ເຮົາບໍ່ຮູ້ວ່າເຮົາຊິໄປພັກແຮມຢູ່ໃສທຸກຄົນ. ເຮົາຈະໄດ້ເດີນເພື່ອຊິຮອດບ່ອນຈຸດໝາຍປາຍທາງ. ເພິ່ນວ່າຍັງອີກ 20 ກິໂລທຸກຄົນເນາະ. ເພາະວ່າເຮົາກໍເດີນທາງຄັ້ງແລກກໍວ່າແມ່ນ ບໍ່ຮູ້ວ່າແມ່ນຄວາມເພິ່ນຫຼືບໍ່ເນາະທຸກຄົນເນາະ. ບາງທີເພິ່ນອາດຈະເດົາສ່ຳນັ້ນ ບາງທີອາດຈະຄາດໝາຍກວ່ານັ້ນກໍມີທຸກຄົນເນາະ. ເຮົາຈະໄດ້ເດີນທາງຕະຫຼອດໄປທຸກຄົນ. ຍ່າງມາດົນເຕີບແລ້ວທຸກຄົນ ປະມານວ່າ 2-3 ຊົ່ວໂມງແລ້ວເນາະ. ຍັງບໍ່ທັນໄດ້ຮອດບ່ອນທີ່ເຮົາພັກເທື່ອທຸກຄົນເອີຍ. ເຮົາຕ້ອງໄດ້ຍ່າງໄປເລື້ອຍໆ ຫຼັງຈາກຮອດອັນ ທັບ ຫຼືວ່າຮອດບ່ອນພັກເຊົາ ເຮົາກໍຈະໄດ້ຫາອັນຄົວ ຫຼືວ່າຫາເລາະປ່າກໍວ່າແມ່ນທຸກຄົນ ພໍໄດ້ອັນສະບຽງອາຫານ ພໍໄດ້ພັກເຊົາກໍວ່າແມ່ນທຸກຄົນເອີຍ. ຍັງບໍ່ທັນໄດ້ຮອດທີ່ພັກເລີຍກໍວ່າແມ່ນເນາະ ພຸ້ນແຫຼະ 4 ໂມງ ພຸ້ນແຫຼະ 4 ໂມງ 5 ໂມງພຸ້ນຈັ່ງຊິຮອດທຸກຄົນ. ເຮົາກໍຈະໄດ້ເດີນທາງໄປເລື້ອຍໆເນາະ ຈົນກວ່າຮອດບ່ອນພັກພຸ້ນແຫຼະ ເພາະວ່າເຮົາຈະໄດ້ນອນປ່າທຸກຄົນມື້ນີ້ເນາະ ຈະໄດ້ນອນປ່າຈັກ 2-3 ວັນ ມາຫາບັນຍາກາດທຸກຄົນ ປ່ຽນແນວທາງໃໝ່ກໍວ່າແມ່ນເນາະ. ໂທ້ ນ້ຳໃສຄັກຂະໜາດທຸກຄົນ ເນາະ ທາງທີມງານ. ໂອ້ ບ່ອນນ້ຳໂຕນທຸກຄົນ ໜ້າຈະອາບ ເຮົາບໍ່ຮູ້ວ່າທາງໃດ ທາງເລິກທາງເຕີບເລີຍທຸກຄົນ ເພາະວ່ານ້ຳມັນໃສແຮງເນາະ. ໂອ້ ບ່າວຮຽງກັບບ່າວຕີ ບໍ່ຮູ້ວ່າເພິ່ນຫາຫຍັງເນາະທຸກຄົນເນາະ. ຈະໄດ້ຫາຂອງປ່າໄປກິນກໍວ່າແມ່ນທຸກຄົນເນາະ. ເອົາ ສະບາຍດີເດີບ່າວຮຽງເດີ. ຫາຫຍັງຫັ້ນນະຫະ? ສະບາຍດີ ເກັບຜັກໜາມ ເກັບຜັກໜາມ. ໂອ້ ມີແຕ່ຍອດງາມ ໆ. ອໍ ໂທ້ ທຸກຄົນ ຜັກໜາມຂອງປ່າເດ້ນີ້ເນາະ. ຂອງແຊບກໍວ່າແມ່ນທຸກຄົນເອີຍນີ້ເນາະ. ເພິ່ນຈະໄດ້ຫາເກັບແບບນີ້. ໂອ້ ຫຼາຍເນາະ. ປາດໂທ້ ທຸກຄົນນີ້ ຈະເປັນຜັກທຳມະຊາດກໍວ່າແມ່ນທຸກຄົນນີ້ເນາະ. ໂອ້ ບ່າວຮຽງ ຫຼາຍອີ່ຫຼີເນາະແຖວນີ້ເນາະ. ຫຼາຍ. ເຈົ້າເຄີຍມາເອົາບໍ່ນີ້ຫະ? ເກັບຕະຫຼອດ. ໂທ້ ທຸກຄົນເນາະ ເກັບຕະຫຼອດພຸ້ນ. ພາເມືອແລ້ວເກັບເມືອນຳ ພາເມືອກໍເກັບເມືອນຳເນາະ. ທຸກຄົນ ຫຼາຍອີ່ຫຼີເນາະ ຈະອອກໄປຕາມບໍລິເວນຊາຍທຳມະຊາດເລີຍທຸກຄົນເນາະ. ນີ້ ແມ່ນໝົດຜັກໜາມພຸ້ນ ທຸກຄົນ. ບ່າວຕີ ຖາມແດ່ ຜັກອັນນີ້ເຮົາໄດ້ຫຼາຍນີ້ ເຮົາຊິໄປເຮັດເມນູຫຍັງກິນ? ຕົ້ມ ຕົ້ມ ແລ້ວກິນກັບແຈ່ວ ຕົ້ມກິນກັບແຈ່ວ. ແນວອື່ນກໍເຮັດບໍ່ໄດ້ບໍ່? ແບບວ່າແກງບໍ່ແບບນີ້ຫະ? ອັນນີ້ກໍບໍ່ເຄີຍເອົາໄປແກງຄືກັນນະ. ອໍ ມີແຕ່ຕົ້ມຢ່າງດຽວເນາະ. ມີແຕ່ຕົ້ມ ມີແຕ່ຕົ້ມຢ່າງດຽວທຸກຄົນ ກິນກັບປົ່ນ. ໂອ້ ໂດຍ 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 ຈະເປັນຜັກທຳມະຊາດທຸກຄົນເນາະ ມັນອອກຕາມລິມທາງກໍວ່າແມ່ນເນາະ. ເມນູກໍຄືເຮົາໄປຕົ້ມກິນກັບແຈ່ວທຸກຄົນເນາະ ໜ້າຈະແຊບ ເພາະວ່າເຮົາກໍບໍ່ເຄີຍກິນເທື່ອທຸກຄົນ ເຮົາຈະໄດ້ເຂົ້າປ່າຄັ້ງແລກກໍວ່າແມ່ນເນາະ. ນີ້ແຫຼະທຸກຄົນ ເຮົາເອົາຊີວິດລອດໃນປ່ານີ້ຈະ ຕອນຂາຂຶ້ນນີ້ກໍວ່າແມ່ນທຸກຄົນ ເຮົາຈະໄດ້ຂະໜົມ ແລະກະຂອງກິນເລັກໆນ້ອຍໆເນາະ ແຕ່ວ່າເຮົາມາຢູ່ 2-3 ວັນນີ້ແທບຈະບໍ່ມີຂອງກິນເລີຍທຸກຄົນເນາະ ມີແຕ່ເຮົາຫາແຕ່ສະບຽງອາຫານ ຫຼືວ່າຫາຂອງປ່າມາກິນກໍວ່າແມ່ນທຸກຄົນເອີຍ. ມີສາມຕອນບໍ່ນີ້ຫະ? ປ້າ ໂຕນີ້ລະເກງໃຈເນາະ ມັນໃຫຍ່ ໃຜຊິເອົາໂຕນີ້? ບໍ່ຮູ້ວ່າໃຜຊິເອົາທຸກຄົນ. ມາກິນເຂົ້າປ່າຕອນນີ້ເນາະ. ຫຼັງຈາກກິນເຂົ້າແລ້ວ ເຮົາກະຊິໄດ້ເດີນທາງຕໍ່ກໍວ່າແມ່ນທຸກຄົນເອີຍ. ບໍ່ຮູ້ວ່າຍັງໄກປານໃດເນາະ ຈຸດໝາຍປາຍທາງ ຍັງໄກເຕີບບໍ່ບຸນຮຽງ? ເຄິ່ງທາງ ກຳລັງເຄິ່ງ. ປ້າໂທ້ ທຸກຄົນເອີຍເນາະ. ອັນກິນເຂົ້າທ່ຽງເລີຍທຸກຄົນ ກິນເຂົ້າທ່ຽງກໍວ່າແມ່ນ. ເດີນທາງມາພຸ້ນແຫຼະ 8 ໂມງເນາະ ຂຶ້ນມາເນາະ 8 ໂມງ 9 ໂມງທຸກຄົນ. ໄດ້ຫຍັງອີກກິນອັນນີ້ຫະ? ຂະເໝົາ ຂະເໝົາ. ໂອ້ ຕອນຂຶ້ນນີ້ອີ່ມດີສຳລານເນາະ. ບັດ 2-3 ວັນນີ້ ຫາຍຫາໃນໃສກໍບໍ່ເຫັນແລ້ວເນາະ. ຈ້ຳແຈ່ວ ຈ້ຳແຈ່ວທຸກຄົນເອີຍ. ຕອນນີ້ນີ້ເຂົ້າເໝົາບໍ່ຈັກເຂົ້າໜົມມີໝົດເນາະ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ເດີນທາງຕໍ່ທຸກຄົນ ເພາະວ່າຕອນນີ້ກຳລັງເຄິ່ງໜຶ່ງແມ່ນບໍ່? ແມ່ນ ກຳລັງເຄິ່ງໜຶ່ງທຸກຄົນ ຈະໄດ້ເດີນທາງຕໍ່ອີກທຸກຄົນ. ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ຈຸດໝາຍປາຍທາງກະຍັງໄກເຕີບທຸກຄົນເອີຍ ຍັງໄກເຕີບເນາະ. ເຮົາຈະໄດ້ເດີນທາງໄປເລື້ອຍໆທຸກຄົນ. ເຂົ້າມາຮອດນີ້ມືດເລີຍທຸກຄົນ ມືດແລ້ວ ຍັງບໍ່ທັນໄດ້ຮອດຖ້ຳເທື່ອເນາະ ແລ້ວກໍຍັງບໍ່ທັນໄດ້ຮອດບ່ອນທີ່ເຮົາພັກເຊົາທຸກຄົນເອີຍ. ຍັງອີກໄກເຕີບ ຈະໄດ້ເດີນທາງໄປເລື້ອຍໆ ກໍວ່າແມ່ນ. ນີ້ຖະໜົນຫົນທາງທີ່ເຮົາເດີນທາງໄປເນາະທຸກຄົນ. ຄ່ຳແລ້ວທຸກຄົນເອີຍ ຕອນນີ້ຄ່ຳແລ້ວເນາະ ເຮົາຍັງບໍ່ຮອດສະຖານທີ່ບ່ອນເຮົາພັກເຊົາກໍວ່າແມ່ນທຸກຄົນເອີຍ. ເຮົາຈະໄດ້ເດີນທາງໄປເລື້ອຍໆ ກໍວ່າແມ່ນເນາະ. ຊ່ວງນີ້ກະອາກາດມັນກໍເລີ່ມປ່ຽນແປງທຸກຄົນ ເລີ່ມໜາວແລ້ວກໍວ່າແມ່ນເນາະ. ມີແຕ່ສຽງນົກແລ້ວກໍສຽງລົມທຸກຄົນ. ເຮົາມາອັນ ຕາມປ່າ ຫຼືວ່າເດີນປ່າໃນມື້ນີ້ເນາະທຸກຄົນ. ອັນນີ້ກໍຈະເປັນອັນບ່າວສັນຍາເດີນຄັ້ງແລກກໍວ່າແມ່ນທຸກຄົນເນາະ. ເຮົາຈະໄດ້ເດີນທາງໄປເລື້ອຍໆ ຈົນຮອດຈຸດມຸ່ງໝາຍປາຍທາງທຸກຄົນ. ຕອນນີ້ເຮົາກຳລັງຮອດດ່ານຍົນທຸກຄົນເນາະ ເພາະວ່າອັນນີ້ຈະເປັນຍົນເຮລິຄອບເຕີເນາະທຸກຄົນ ທີ່ເຂົາເຈົ້າ ພຸ້ນແຫຼະ ແຕ່ຫວ່າງຫັ້ນກໍວ່າແມ່ນເນາະທຸກຄົນ ເຂົາເຈົ້າເວົ້າວ່າຍົນຕົກໃນນີ້ແຫຼະ ເພິ່ນສາບແຊ່ງເປັນໝາກຫີນເລີຍກໍວ່າແມ່ນເນາະທຸກຄົນເນາະ. ອັນນີ້ກໍຈະເປັນອັນຫົວໜຶ່ງທຸກຄົນ ອັນນີ້ຈະເປັນທາງຫາງເນາະ ທາງຫາງໝາກປິ່ນຢູ່ເທິງພຸ້ນທຸກຄົນນີ້ເນາະ ຄືເລີຍທຸກຄົນນີ້ເນາະ. ອັນນີ້ກໍຈະເປັນບ່ອນພັກເຊົາຂອງຊາວບ້ານທຸກຄົນ ເຂົາເຈົ້າມາຫາລ້ຽງງົວລ້ຽງຄວາຍແຖວນີ້ເນາະ. ເຂົາເຈົ້າຈະດັງຟືນດັງໄຟ ແລ້ວກໍນອນຢູ່ຕາມຫຼືບນີ້ໄດ໋ທຸກຄົນ ເຂົາເຈົ້ານອນຢູ່ຕາມຫຼືບນີ້ເນາະ. ອັນນີ້ຈະເປັນບ່ອນຜູກອູ່ ຫຼືວ່າຜູກເປ. ອັນນີ້ເປັນຍົນນ້ອຍກໍວ່າແມ່ນທຸກຄົນນີ້ເນາະ ແຕ່ວ່າສ່ວນປີກມັນຫັກແລ້ວທຸກຄົນ. ເລີ່ມຄ່ຳແລ້ວທຸກຄົນບັດນີ້ເນາະ ຍັງອີກປະມານ 3 ຫຼັກ ຫຼື 4 ຫຼັກນີ້ແຫຼະທຸກຄົນເນາະ ຈັ່ງຊິຮອດບ່ອນພັກເຊົາກໍວ່າແມ່ນທຸກຄົນເອີຍ. ເຮົາຈະໄດ້ເດີນທາງໄປເລື້ອຍໆແບບນີ້ ມີແຕ່ສຽງນົກສຽງໜູທຸກຄົນເນາະ. ປາດໂທ້ ໂອ້ ທຸກຄົນເນາະ ສຽງທຳມະຊາດກໍວ່າແມ່ນທຸກຄົນເອີຍ. ນີ້ຈະເປັນບ່ອນພັກຂອງອັນບ່າວບຸນຮຽງ ແລ້ວກະພານໃຫຍ່ ແລ້ວກະພານໝ່ອງທຸກຄົນ ພານທອງແທ້ເນາະ. ບ່າວສັນຍາກໍໄດ້ເດີນທາງຮອດທຸກຄົນ. ນີ້ຈະເປັນຖຽງທຸກຄົນ ຖຽງບ່ອນເພິ່ນ ປາດໂທ້ ທຸກຄົນເນາະ ຄົວບ່ອນເພິ່ນໄຕ່ ນີ້ບ່ອນທັບເພິ່ນຢູ່ທຸກຄົນເນາະ. ໂອ້ ຄັກເລີຍທຸກຄົນເອີຍ ແຕ່ວ່າບ່ອນໄຕ່ນີ້ແຫຼະເປັນຕາຢ້ານແທ້ທຸກຄົນນີ້ເນາະ. ວາງລົງໃນນີ້ຈັກຊິວ່າຈັ່ງໃດທຸກຄົນເອີຍ. ຮອດບ່ອນຢູ່ບ່ອນເຊົາແລ້ວທຸກຄົນເອີຍ ບາດນີ້. ປາດໂທ້ ບ່ອນເພິ່ນຢູ່ເນາະ. ເຮັດຫຍັງຫັ້ນຫະ? ລົກຂົນນົກ. ອັນນັ້ນບໍ່ນົກທີ່ໄດ້ກິນນີ້ຫະ? ເອີ ນົກທີ່ໄດ້ເມື່ອກີ້ແຫຼະ. ໂອ້ ບ່ອນຢູ່ເພິ່ນຄັກເນາະ ຄັກອີ່ຫຼີທຸກຄົນນີ້ເນາະ. ບັນຍາກາດນີ້ທຸກຄົນ ບ່ອນອາບນ້ຳກໍສະບົງສະບາຍເດ້ທຸກຄົນເອີຍ. ນີ້ ລົງມາອາບແລ້ວເນາະ. ໂອ້ ຄັກອີ່ຫຼີທຸກຄົນນີ້ ບ່ອນຢູ່ບ່ອນເຊົາທຸກຄົນເອີຍ. ປາກໍຫຼາຍອີ່ຫຼີພຸ້ນ ເຫັນບໍ່ ພຸ້ນຢູ່ທຸກຄົນ. ຄົນ ບັດນີ້ເຮົາກໍຊິໄປໃສ່ມອງກ່ອນເນາະ ເພາະວ່າເຮົາຈະໄດ້ຫາສະບຽງອາຫານກໍວ່າແມ່ນທຸກຄົນເອີຍ. ເພາະວ່າອັນຂອງກິນທີ່ເຮົາຖືມາແຕ່ບ້ານ ຫຼືວ່າສະບຽງອາຫານເຮົາຖືມາແຕ່ບ້ານ ມັນໝົດແລ້ວທຸກຄົນ. ຕອນນີ້ເຮົາກໍຈະໄດ້ລົງໃສ່ມອງພຸ້ນແຫຼະທຸກຄົນເອີຍ ເພາະວ່າເຮົາຈະຫາອັນກິນແລງກໍວ່າແມ່ນທຸກຄົນ. ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ຕອນນີ້ກະຕາເວັນເລີ່ມຄ່ຳແລ້ວທຸກຄົນເອີຍ. ເອົາບໍ່? ມາ ເດີ ອຶບ ອຶບ. ອຸ້ຍ ທຸກຄົນໄດ້ໜາວອີ່ຫຼີ. ອຸ້ຍ ອຸ້ຍ ບໍ່ໄຫວ ບໍ່ໄຫວ. ຊີວິດຫຍັງປືນ ມີແຕ່ປືນ ສ່ຳໃດນີ້ ມ່ວນຢູ່ຍາມນີ້. ຊິໄປຕົ້ມຜັກນ້ຳບັດນີ້ເນາະ. ໂອ້ ເຮັດຫຍັງ ເຮັດກິນຫຍັງນະບຸນຮຽງ? ລາບນົກ ລາບນົກ ລາບນົກ. ໂຕເຮົາໄດ້ມາຫັ້ນແຫຼະ ໂຕທີ່ເຮົາໄດ້ມາ. ນີ້ທຸກຄົນເນາະ ໂຕທີ່ເຮົາປີ້ງກິນນີ້ ຢາຫຍັງອັນນີ້ ເອົາຖິ້ມບໍ່ຢານີ້? ເອົາຖິ້ມ ເອົາຖິ້ມເນາະ. ເຮົາຈະໄດ້ລວກຜັກນ້ຳກ່ອນທຸກຄົນເນາະ ເພາະວ່າຄ່ຳແລ້ວ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄດ້ໄປຫາກ້າງທຸກຄົນ ຫຼືວ່າຫາເຍືອງກໍວ່າແມ່ນເນາະ. ໂອ້ ຜັກນ້ຳງາມເດ້ທຸກຄົນ. ນ້ຳກໍໃສໆ ທຸກຄົນເອີຍ. ຄັກເລີຍທຸກຄົນ ຄັກທຳມະຊາດເນາະ. ທຸກຄົນ ຜັກນ້ຳເນາະ ຄັກເລີຍທຸກຄົນເອີຍ. ບັດນີ້ເຮົາກໍຊິໄດ້ກິນເຂົ້າກິນນ້ຳກ່ອນ. ອັນນີ້ກໍຈະເປັນລາບນົກທຸກຄົນ ທ່ານບຸນຮຽງເພິ່ນເຮັດເນາະ. ໄດ້ອັນຜັກທຳມະຊາດທຸກຄົນເອີຍ ຜັກນ້ຳເນາະ. ພານຮຽງເພິ່ນເກັບຜັກກິນ ຈັກຜັກໄປຊັ້ງແຫຼະ ເພິ່ນວ່າຜັກນ້ຳ ເຮົາກໍບໍ່ເຄີຍກິນ ກິນໄປພັດວ່າເບື່ອ ຊິເຮັດໄປໄດ້ເນາະ ຫາມກັນເມື່ອເລີຍເນາະ. ບໍ່ໄດ້ຫາມເຈົ້າ ທຸກຄົນ ໄດ້ຊິກິນລົງຜັກພູ. ຈະເປັນລາບນົກ ແກງປາຂອງພານມອງເພິ່ນທຸກຄົນເອີຍ. ບໍ່ຮູ້ວ່າເພິ່ນເມືອແລ້ວຫຼືຍັງເນາະ. ແຊບຢູ່ບໍ່ບຸນຮຽງ? ແຊບ ແຊບເນາະ. ເຄສອກບໍ່ເຖິງ. ຂອງກິນກັບເຂົ້າ ມີຜັກນີ້ແຮງແຊບ. ບໍ່ ຂອງທຳມະຊາດລ້ວນໆເລີຍເນາະ. ຕາມບ້ານຫາຊື້ບໍ່ໄດ້ເດ້ນີ້ເນາະ. ບໍ່ມີເນາະ. ມັນເນາະ ປາ. ໂອ້ ເພິ່ນແກງປາໃສ່ມົດແດງບໍ່ນະ ຫຼືວ່າມົດອີຫຍັງ? ແມ່ນແຫຼະ ມົດແດງ ມັນ ມົດແດງມັນເນາະ. ປາມັນໄດ້ຫັ້ນ ເດືອນ 11. ມັນແຊບກໍສູ້ຜັກບໍ່ໄດ້ດອກ. ປອດສານພິດ. ມັນຈະຄັນແດ່ເນາະ. ລະບົບມັນເປັນແນວນີ້ບໍ່? ມາທຸກຄົນກິນເຂົ້າປາເນາະ ບໍ່ເຄີຍມາຈັກເທື່ອທຸກຄົນເອີຍ ຄັ້ງແລກໃນຊີວິດ ຫຼືວ່າ EP ແລກກໍວ່າແມ່ນທຸກຄົນ ໄປນຳພັນບຸນຮຽງເນາະ ເພື່ອຊິຂຶ້ນມາໄດ້ທຸກຄົນເອີຍ ເພິ່ນໄປປະຕະຫຼອດ. ໂບກສຸດທ້າຍເດ້ນີ້ ອີ່ມແລ້ວທຸກຄົນເອີຍ ບາດນີ້ ອັດເລີຍ ອັດເລີຍ. ກັດເອົາໄມ້ມາ ໄມ້ຊື່ໆ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກໍຊິໄປຢາມກັບດັກນຳບ່າວບຸນຮຽງເພິ່ນ ວ່າຊິເປັນຈັ່ງໃດເນາະທຸກຄົນເນາະ ໄປຕິດຕາມນຳກັນຢູ່ທີ່ກັບດັກເລີຍເນາະ. ຕອນນີ້ກຳລັງເດີນທາງໄປເນາະ ມາຢາມກັບດັກທຸກຄົນ ແຕ່ພໍໜູແລ່ນເຂົ້າຮູ ບ່າວຮຽງເພິ່ນຂຸດນ້ຳ ເປັນໃດບຸນຮຽງ? ເສຍເລີຍ. ເອົ້າ ຄືວ່າເສຍ ແມ່ນມີແປ້ວຂຶ້ນບໍ່? ມາສອດພີ້ ໄປເລື້ອຍ ໆ ໄປເລື້ອຍໆບໍ່? ໂອ້ ບໍ່ທັນມັນແລ້ວຊັ້ນ ບໍ່ແມ່ນແລ່ນອອກແລ້ວບໍ່? ເອີ ໂອ້ ສອດພີ້ແຫຼະ. ໂອ້ ບໍ່ໄດ້ ບໍ່ໄດ້ທຸກຄົນເອີຍ ເຮົາຈຳເປັນຕ້ອງໄປຢາມກັບຕໍ່ທຸກຄົນ ຫຼືວ່າຢາມບ່ວງຕໍ່ເນາະ. ໂອ້ ມາຢາມກັບດັກທຸກຄົນ ມາພໍ້ລິງລົມ ລິງລົມມັນເປັນໂຕແບບນີ້ເນາະ. ສຸດໃຫຍ່ແລ້ວບໍ່ບຸນຮຽງນີ້? ໃຫຍ່ສຸດແລ້ວ ສ່ຳແຂນ. ອໍ ສ່ຳແຂນທຸກຄົນ ຫັ້ນເດ້ຕາມັນເນາະ. ແຕ່ທາງເຮົາຈະເອົາໄວ້ເບິ່ງແຍງທຸກຄົນ ຫຼືວ່າເອົາໄວ້ໃຫ້ລູກຫຼານເບິ່ງຕໍ່ໆໄປເນາະ. ອີກຢ່າງມັນກໍບໍ່ຢາກມີແລ້ວເນາະ. ມັນບໍ່ມີແລ້ວ ມັນບໍ່ມີເນາະ. ອໍ ທຸກຄົນເອີຍ ເຮົາບໍ່ເຄີຍມາປ່າ ເຮົາແນມເບິ່ງ ເຮົາຄິດວ່າເຫັນໄດ໋ ສຸດທ້າຍບໍ່ແມ່ນທຸກຄົນເອີຍ. ໂອ້ ເຫັນແຕ່ຕາ. ບັດນີ້ເຮົາກໍຊິໄປຢາມກັບດັກຕໍ່ ຮອດກັບດັກແລ້ວທຸກຄົນ ແຕ່ວ່າບໍ່ຖືກທຸກຄົນເນາະ. ອັນກັບດັກບ່າວຮຽງ ຕອນນີ້ເຮົາກຳລັງຊິເດີນທາງໄປຕໍ່. ທີມງານກໍໄປແລ້ວທຸກຄົນ. ຫອຍໝູບໍ່ຫະ? ໃສ່ກັບດັກເຈົ້າຫະ? ໂອ້ ນີ້ທຸກຄົນ ບ່ວງເພິ່ນເນາະ. ເອົ້າ ເພິ່ນໃສ່ໄປແບບໃດທຸກຄົນເອີຍ? ໂອ້ ນີ້ເດ້ເນາະ ກັບດັກທຸກຄົນ ເຊືອກເນາະ. ແຕ່ວ່າຫອຍໝູມາໃໝ່ໆ ທຸກຄົນນີ້ ໄດ້ເດ້. ໝົດແລ້ວບໍ່ບຸນຮຽງ? ຍັງຢູ່ເນາະ. ເບິ່ງອີ່ຫຍັງຕຶດໆໆໆຫະ? ຢູທູບບໍ່? ໂອ້ ມີສັນຍານເສີຍທຸກຄົນ. ມີແລ້ວສັນຍານບໍ່? ມີບໍ່? ແມ່ນບໍ່? ອິນເຕີເນັດ. ໂອ້ ມີອີ່ຫຼີທຸກຄົນເອີຍ. ໂອ້ ໂທ້ ທຸກຄົນ ບ່ອນທີ່ສູງສຸດກໍວ່າແມ່ນແຫຼະນີ້ໄດ໋. ມາເບິ່ງໜ້າຜາທຸກຄົນເນາະ ບ່ອນນີ້ຈະມີສັນຍານທຸກຄົນ. ຫຼັງຈາກເຮົາມາແຕ່ຢາມກັບດັກບໍ່ຖືກທຸກຄົນ. ໂອ້ ປາດໂທ້ ນິ່ງລົງເລີຍທຸກຄົນ ພຸ້ນເນາະ ຈະສູງກວ່າໝູ່ທຸກຄົນເອີຍ. ແຕ່ວ່າເຮົາຂຶ້ນມາເທິງນີ້ສັນຍານມັນຈະແຮງແດ່ທຸກຄົນ ແຕ່ວ່າໃກ້ເຕີບກັບບ່ອນທີ່ພັກທຸກຄົນ. ນີ້ເພິ່ນເບິ່ງຢູ່ເນາະ. ໂອ້ ໂທ້ ທຸກຄົນ ເປັນໃດ ເຫັນນຳໝູ່ຢູ່ບໍ່? ຫຶ? ເຫັນນຳໝູ່ຢູ່ບໍ່? ເຫັນ. ເຮົາບໍ່ມີໂທລະສັບ ພໍໄດ້ແຕ່ຢືດຄໍເບິ່ງນຳໝູ່ເນາະ. ກໍແມ່ນທຸກຄົນເອີຍ. ອີຫຍັງອັນນີ້? ຖົ່ວ ໝາກຖົ່ວ. ເອົາເລີຍ ໃຜປູກອັນນີ້? ຂ້ອຍແຫຼະ. ອໍ ເຈົ້າປູກແຕ່ດົນແລ້ວນີ້ຫະ. ໃສ ໄດ້ຈັກໝາກນະ? ນີ້ເດ້ ນີ້ເດ້ ນີ້ ຍັງບໍ່ທັນໃຫຍ່ຊ້ຳ. ທຸກຄົນເອີຍ ເກັບໄວ້ ເກັບໄປຕຳ. ໄຄຕິ ມັນຊິຮອດໂມງຕຳ ສອງໜ່ວຍນີ້ເນາະ. ໄດ້ແຕ່ເທົ່ານີ້ບໍ່? ຊິຮອດໝ່ອງຕຳຢູ່ບໍ່ເນາະທຸກຄົນ? ແຊບເນາະ. ປ້າ ມັນຈະຈວດ. ແຊບບໍ່? ກິນໂລດ. ຄົນກໍຄືຊິເປັນນ້ຳເປັນນວນແບບຊີ້ແຫຼະ ຜູ້ປູກກໍເນາະ ທຸກຄົນເນາະ. ມັນ ແສງມັນບໍ່ຢາກໄດ້ທຸກຄົນເອີຍ ບໍ່ຮຽນມາປູກນີ້ ມັນແດດມັນບໍ່ສ່ອງ ມັນຫຍ້ານີ້ ຍັງກິນອັນນີ້ ຫຍ້ານີ້ຖ້ວມເບິດ. ໜູບໍ່? ມັນກໍເລີຍບໍ່ຢາກງາມປານໃດ ເປັນໜ່ວຍດຳໜ່ວຍສອງໜ່ວຍເທົ່ານັ້ນ. ນົກຫຼືໜູ? ແຊບບໍ່? ແຊບ ແຊບ ແຊບ. ບໍ່ຊິເອົາໄປຕຳ ບໍ່ໄດ້ຕຳຈ້ຳ ເບິດກ່ອນ. ຊິຕຳນຳບໍ່? ໃຫ້ພາກັນຕຳນຳ. ບໍ່ຊິເອົາໄປຕຳ. ໄປ ແຊບບໍ່? ແຊບແລ້ວເວີຍ. ກອບເປັນກອບ. ຄັກອີ່ຫຼີທຸກຄົນເອີຍ ກອບດີ. ຂ້ອຍເຫັນບັດນີ້ ຂ້ອຍກໍຍ່າງລັດ ຄາວໜຶ່ງໄປຫາຟານກຸ້ງບັດນີ້ ສ່ຳເຫຼັ້ນບັກດີກັບໝູ. ໄດ້ທັບບໍ່ລະ? ທັບ ບໍ່ຖືກ. ເອົາ ໂອ້ຍ ເຫັນຢູ່ໃສ? ຢູ່ພຸ້ນ ມັນກິນໝາກບົກລົງນ້ຳອຽງ ພານໃຫຍ່ກໍແຍກກັນຢູ່ພຸ້ນ. ພານໃຫຍ່ກໍມາບໍ່? ມາ ສາມຄົນບໍ່ພວກເຈົ້າມານີ້? ມາສາມ ມາສີ່ ພານໃຫຍ່ແຍກຢູ່ພຸ້ນ. ແຮະ ພານໃຫຍ່ ແຕ່ວ່າບໍ່ມາ. ລາວໄປກັບ ໄປກັບບໍ່ພານໃຫຍ່? ລາວມາໄຕ່ຕາຊື່. ໂອ້ ພວກເຈົ້າພໍ້ນຳໝູເນາະ. ພໍ້ ພານຕ້ອມເຫັນກ່ອນ ໝູຫັ້ນໃກ້ໆໜຶ່ງ. ອ້າວ ໂອ້ ນີ້ ພໍ້ທັງເຫັນ ພໍ້ທັງໝູ ກະບັງກັນໃຫຍ່ ກະບັງກັນໃຫຍ່ ຊ່ຳເຫຼັ້ນຕະຫຼົກກັບໝູ. ໂອ້ ໃກ້ໆໜຶ່ງ. ໃກ້ໆ ກາກະລີເນາະພວກເຈົ້າເນາະ. ໂອ້ຍ ຂ້ອຍຖືກະບັງ ບໍ່ໄດ້ຂຶ້ນມາຮອດ ມາໃກ້ເຫັນເບິດທຸກຄົນເດ້ລະ. ເຫັນເບິດທຸກຄົນ ເຫັນເບິດທຸກຄົນ ພານກຸ້ງກໍເຫັນ. ເຫັນ. ໂອ້ ສ່ຳບໍ່ເຊົານີ້ ໂດດຄຸບ ໂລດ ຂ້ອຍຍິງຕາມັນ. ສ່ຳບໍ່ເຊົານີ້ ຍິງຕາມັນບໍ່ຖືກຊ້ຳແມ່ນບໍ່? ປະມານຫົກເສົານີ້ແຫຼະ. 40 50 ໂລແຫຼະ 40 ໂລ. ບັດເອົາ ຂ້ອຍເອົາກະບັງໃຫ້ພານຕ້ອມ ພານຕ້ອມໄປລັດ ບັດຂ້ອຍເຫັນໃກ້ໆໜຶ່ງຍ່າງມາຫາຂ້ອຍນີ້ ສ່ຳເສົານີ້ ສ່ຳນີ້. ອາໂກ ບັດນີ້ພານຕ້ອມເອົາກະບັງມາໃຫ້ ມັນກໍໄປທາງພານກຸ້ງບັດນີ້. ສ່ຳເຫຼັ້ນບັກລີ ສ່ຳເຫຼັ້ນບັກລີກັບມັນ ຈັກລະ ສຸດທ້າຍບໍ່ໄດ້ຈ່ອຍເນາະ. ກະບັງອັນດຽວ. ເປັນຈັ່ງໃດຄືຄັງໂອ້ຍໆຢູ່? ຫິວເຂົ້ານີ້ແຫຼະ. ຫິວເຂົ້າ. ຊິເຮັດກິນຫຍັງເດນີ້? ນີ້ບໍ່ ວ່າຊິຕົ້ມປາແຫຼະ ທີ່ ເບິດຄວາມຕັ້ງໃຈເລີຍ. ໂອ້ ໃສ່ປາຫະ ອັນນີ້. ໂອ້ ໄດ້ຫຼາຍເນາະ. ນີ້ທຸກຄົນ ປາທີ່ໃສ່ໝ້ອງໄວ້ມື້ເວັນນີ້ເນາະ. ໄປໄດ້ໝ້ອງຂ້ອຍໃສ່ຫັ້ນຖືກຫຼາຍຢູ່ບໍ່? ນັ້ນແຫຼະ ຖືກຫຼາຍເຕີບ. ໂອ້ ຖືກຫຼາຍເຕີບທຸກຄົນເອີຍ. ເຮົາໄປຢາມອັນກັບດັກນຳບຸນຮຽງກໍບໍ່ໄດ້ທຸກຄົນ ມີແຕ່ວ່າລໍລຸ້ນມື້ອື່ນທຸກຄົນເອີຍ. ທາງເຮົາກໍຊິໄດ້ນອນພັກຜ່ອນ ຫຼືວ່າພັກແຮມຢູ່ໃນຖຽງຂອງເຂົາເຈົ້ານີ້ແຫຼະທຸກຄົນ. ມື້ອື່ນທາງເຮົາຊິໄດ້ເດີນທາງຕໍ່ເນາະ. ເອົາ ທຸກຄົນ ສຳລັບຄລິບນີ້ຈັ່ງໃດກໍຝາກໄປຕິດຕາມຄລິບໜ້າເນາະ. ສຳລັບຄລິບນີ້ເຮົາຊິອຳລາພາຈາກໄປກ່ອນເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີທຸກຄົນ.